ຕັ້ງບໍ່ພໍກັນເດີພີ່ນ້ອງ ບໍ່ໄດ້ພາກັນເອົາສາດມາ. ນີ້ ຕົວນີ້ຄືຊິໄດ້ຕຳລອບສອງພີ່ນ້ອງ. ດຽວຊິກິນຄົກແລກໃຫ້ເບິດກ່ອນ ແລ້ວເຮົາຈຶ່ງຊິຕຳອີກເນາະ. ປະ ດຽວບັດນີ້ຊິເອີ້ນທີມງານມາຊິມເບິ່ງພີ່ນ້ອງ. ນີ້ ເຮລໂລທຸກຄົນ ກາບສະບາຍດີ ແລະ ສະຫວັດດີຈ້າພີ່ນ້ອງເນາະ. ມື້ນີ້ຊິມາຕຳສົ້ມ ຕຳໝີ່ແຫຼະພີ່ນ້ອງ. ແຕ່ວ່າມື້ນີ້ຊິແບບແປກຫູແປກຕາແດ່ ຊິຢູ່ນອກສະຖານທີ່. ກໍຄືຊ່ວງນີ້ອາກາດຮ້ອນແຮງແມ່ນບໍ່ພີ່ນ້ອງ? ກໍເລີຍພາທີມງານເພິ່ນອອກມານັ່ງຫຼິ້ນຢູ່ແບບແຄມບຶງ. ຂ້າງຫຼັງນີ້ຈະເປັນບຶງ ນີ້ຈະເປັນບຶງທີ່ແບບນ້ຳບໍ່ແຫ້ງຈັກເທື່ອເດ້ພີ່ນ້ອງ.